ມູນຄ່າການກໍ່ສ້າງກະຕົກຢູ່ຮຽບຮ້ອຍ 42 ຕື້ກວ່າ. ໃນຫັ້ນລະແມ່ນອັນນ່າ ເຈົ້າຂອງໂຄງການເພິ່ນ ອັນນ່າ ພະແນກໂຍທາທິການ ແລະ ຂົນສົ່ງ ແລ້ວກະນອກນັ້ນກະມີບໍລິສັດທີ່ປຶກສາເນາະ ທີ່ມາແຕ່ວຽງຈັນ ບໍລິສັດທີ່ປຶກສາ ຄືບໍລິສັດຈັນສະຫວ່າງ ວິສະວະກຳ ແລະ ທີ່ປຶກສາຈຳກັດເນາະ. ຄືວ່າຈາກບໍລິສັດນີ້ກະຊິແມ່ນຢູ່ອັນນ່າ ອາຈານຊິຮູ້ຕິ ອາຈານຈັນສະຫວ່າງເນາະ ເປັນບໍລິສັດເພິ່ນນະ ອາຈານບຸນໂຮມ ອາຈານບຸນໂຮມເນາະ ແມ່ນລະ ບໍລິສັດຂອງເຂົາເປັນບໍລິສັດພູໄຊເນາະ. ອັນນີ້ມັນກ່ຽວກັບໂຄງສ້າງ ໂຄງສ້າງຂອງເສັ້ນທາງ ທີ່ວ່າມື້ວານມີບາງນັກສຶກສາໄດ້ມາຖາມ ຖາມວ່າກ່ອນທີ່ລົງຊັ້ນ ແຕ່ລະຊັ້ນລະຊັ້ນ ອັນນີ້ເຂົາເວົ້າວ່າຮູບໂຄງສ້າງຕັດຂວາງຂອງເສັ້ນທາງຂອງໂຄງການນີ້ເນາະ ວ່າແຕ່ລະໂຄງການມັນອາດຈະບົ່ງບອກໃຫ້ນັກສຶກສາເຂົ້າໃຈ ແຕ່ລະໂຄງການເນາະ ການອອກແບບມັນຈະແຕກຕ່າງເນາະ ຈະແຕກຕ່າງກັນ. ຄືໂຄງການຂອງໂຕນີ້ມັນໜ້າທາງກວ້າງພຽງແຄ່ປູຢາງຊັ້ນສອງລະບົບນະ ທີ່ວ່າມັນເປັນບາງທາງ ແຕ່ໂຄງສ້າງມັນຄືວ່າຊັ້ນ ປະຊຸມເນາະ ຢູ່ແກ່ງແຂກ. ເຂົາເວົ້າວ່າຊັ້ນພື້ນຖານ ຊັ້ນພື້ນຖານ ແຕ່ປູຢາງ ຊັ້ນປູຢາງ ເຂົາເວົ້າວ່າຊັ້ນປົກຄຸມ. ແຕ່ວ່າຊັ້ນປູຢາງໝາຍຄວາມວ່າຈະບໍ່ມີການຮັບນ້ຳໜັກ ໝາຍຄວາມວ່າຄືຄົນເຮົານີ້ຄັນຝົນຕົກນະ ນຸ່ງເສື້ອກັນຝົນ ແມ່ນຊັ້ນປູຢາງປົກຄຸມ ເພື່ອບໍ່ໃຫ້ນ້ຳມັນຊຶມລົງໄປຫາໂຄງສ້າງຂອງທາງ. ແລ້ວຕໍ່ມາເປັນຊັ້ນຮອງພື້ນຖານ ຊັ້ນພື້ນຖານແລ້ວເປັນຊັ້ນຮອງພື້ນຖານ ຊັ້ນຮອງພື້ນຖານໝາຍຄວາມວ່າຊັ້ນຊັບເບສ ຊັບເບສ ພວກນັກສຶກສາຕ້ອງເບິ່ງເນາະ ຢູ່ບ່ອນວ່າໂຄງສ້າງຂອງແຕ່ລະຊັ້ນ CBR ມັນຈະແຕກຕ່າງກັນ ຄືເບສຄອດ CBR ເຂົາເວົ້າວ່າໃຫຍ່ກວ່າ ຫຼື ເທົ່າກັບ 80 ເປີເຊັນ ຫຼຸດຈາກເບສຄອດລົງມາ ເຂົາຮ້ອງຊັບເບສ ສຳລັບຊັ້ນຮອງພື້ນຖານ ຕົກ CBR 25 ເປີເຊັນ. ຫຼັງຈາກນັ້ນຈະຫຼຸດລົງໄປເນາະ ແລ້ວໂຕນີ້ເປັນມີໂຕໂຊຢູ່ໃນສອງໂຄງສ້າງນະ ມີບໍ່ CBR ແບບຊັ້ນຮອງພື້ນຖານ ອັນນີ້ກໍຊິບໍ່ ແມ່ນ ມັນບໍ່ມີນະ ມັນບໍ່ມີສະໄລ ຄືບ່ອນວ່າພວກນັກສຶກສາຊິຈະເຫັນ ອັນນີ້ມັນໂຄງສ້າງ ໂຄງສ້າງໂຕນີ້ແມ່ນຮູບຕັດຫົວທີ່ວ່າໜ້າທາງເປັນທາງຊື່ ໂຕນີ້ຮູບຕັດຫົວຢູ່ທີ່ວ່າບ່ອນໂຄ້ງ ບ່ອນໂຄ້ງເຮົາຈະຍົກຊຸບເປີໂຄ້ງເນາະ ແລະ ໃນຫັ້ນໂຄງສ້າງມັນຈະເປັນຄືແບບຊີ້ ອັນນີ້ເຂົາຮ້ອງວ່າ ຖ້າມັນສູງເຂົາຮ້ອງວ່າຊັ້ນອັນນ່າ ຊັບເກຣດ ຫຼືວ່າຊັ້ນຍົກລະດັບເນາະ ຊັ້ນຍົກລະດັບ CBR ມັນຈະມີແຕ່ 8 ເປີເຊັນເນາະ ຄັນຈະມີສູງກວ່ານີ້ກໍມີເນາະ ສູງກວ່ານີ້ກໍມີ ເຮົາຍົກຂຶ້ນ 2 ແມັດ 3 ແມັດ ເຂົາຮ້ອງວ່າຊັ້ນປູທາງ ໂຕນັ້ນ CBR ມັນຈະ 4 ເນາະ 4 ເປີເຊັນ. ແລ້ວນັກສຶກສາຄວນເຂົ້າໃຈຢູ່ບ່ອນວ່າ ດິນທີ່ເອົາມາໃຊ້ເນາະ CBR ມັນໜ້ອຍ ຄືວ່າ CBR 4 ນີ້ສາມາດໃຊ້ດິນລັກສະນະ ເປັນລັກສະນະບໍ່ມີເມັດກໍໄດ້ ບໍ່ມີເມັດກໍໄດ້ເນາະ ແຕ່ຕໍ່ໄປ CBR 8 ມັນອາດມີເມັດຂຶ້ນມາ ແລ້ວກໍ PI ມັນຈະສູງ. ບາດນີ້ນຳໃຊ້ CBR ໂຕອັນນ່າ 25 ນີ້ ພວກຈະມີເມັດຫີນຕິດນຳເນາະ ມີເມັດຫີນຕິດນຳ. ຖ້າວ່າເວລາເຂົາຈົກ ນັກສຶກສາຊິໄປເຫັນໂຄງສ້າງ ເວລາເຂົາຈົກທາງເກົ່າ ມັນຈະເປັນຊັ້ນ ດິນແຕ່ລະດິນມັນຈະຕ່າງກັນເປັນຊັ້ນ. ນີ້ກໍບໍ່ໄດ້ໂຊໃຫ້ເບິ່ງເນາະ ອະທິບາຍຊີ້ແຈງກ່ຽວກັບໂຄງສ້າງທາງການສຶກສາ. ແຕ່ວ່າສຳຄັນທີ່ສຸດລະ ຢາກໃຫ້ນັກສຶກສານີ້ຖາມ ອ້າຍນ້ອງເຮົາ ເອີ້ນໄດ້.